ເຮັດໜ້ອຍໄດ້ຫຼາຍ, ເຮັດໜ້ອຍແຕ່ມີປະສິດທິຜົນສູງ ດ້ວຍ Microsoft 365 Copilot. ປັດຈຸບັນ, ບໍລິສັດໃດທີ່ໃຊ້ປັນຍາປະດິດ AI ບວກກັນກັບການໃຊ້ຄົນ 50 ຄົນ ຈະເທົ່າກັນກັບບໍລິສັດທີ່ເຮັດວຽກ 10,000 ຄົນ, ຍ້ອນວ່າພວກເຮົາໄດ້ຮັບ productivity ໄດ້ຮັບປະສິດທິຜົນສູງໃນການເຮັດວຽກເທົ່າໆກັນນັ້ນເອງ. AI ມີບົດບາດສຳຄັນໃນການເຮັດວຽກ ແລະ ການດຳລົງຊີວິດຂອງມວນມະນຸດຊາດໄປແລ້ວ. Microsoft ຫາກະເປີດຕົວ Microsoft Office 365. ເໝືອນດັ່ງທີ່ພວກທ່ານເຮັດວຽກທຸກໆມື້, ພວກເຮົາຈະໃຊ້ Microsoft Word, Excel, PowerPoint, Outlook ແລະ ໃຊ້ Microsoft Teams ໃນການປະຊຸມຕ່າງໆ. Microsoft ໄດ້ໃຊ້ source code ຂອງ ChatGPT ໃນການຜະລິດ Microsoft 365. ໃນ Microsoft 365 ຈະມີປຸ່ມ AI ທີ່ເອີ້ນວ່າ Copilot. Copilot ນີ້ຈະເປັນ AI ໃນການຊ່ວຍເຮັດໃຫ້ມະນຸດເຮົາເຮັດວຽກມີປະສິດທິຜົນສູງ. ຍົກຕົວຢ່າງເຊັ່ນ ເວລາທີ່ໃຊ້ Microsoft Word 365 ເຮົາສາມາດພິມວ່າ ໃຫ້ກະກຽມຂະບວນການກຽມກອງປະຊຸມໃຫ້ແດ່. Copilot ກໍຈະ output ຂໍ້ມູນໃຫ້ເຮົາເປັນຂໍ້ມູນອັນມະຫາສານ. ເຮົາບໍ່ຈຳເປັນຕ້ອງພິມ, ບໍ່ຈຳເປັນຕ້ອງຄິດເອງວ່າການກະກຽມກອງປະຊຸມຕ້ອງເຮັດຈັ່ງໃດ, ຫຼືແມ້ແຕ່ການເຮັດ PowerPoint ກໍດີ, ໃຫ້ກະກຽມບົດສະເໜີກ່ຽວກັນກັບ AI ເປັນຈຳນວນ 15 ໜ້າໃຫ້ແດ່. Copilot ກໍ generate ຫຼືວ່າ output PowerPoint 15 ໜ້າກ່ຽວກັບ AI ໃຫ້ພວກເຮົາໄດ້ ແລ້ວເຮົາກໍນຳໃຊ້ PowerPoint ນັ້ນເຂົ້າໃນການນຳສະເໜີ ຫຼືວ່າເວລາທີ່ເຮົາປະຊຸມກັນ 3 ຊົ່ວໂມງຢູ່ Microsoft Teams ໃຫ້ Copilot ສະຫຼຸບການປະຊຸມໃຫ້ເຮົາເປັນເນື້ອຫາປະມານ 5 ນາທີໄດ້ບໍ່? ແນ່ນອນ Copilot ກໍສະຫຼຸບຜົນການປະຊຸມໃຫ້ເຮົາເປັນໄລຍະເວລາ 5 ນາທີໄດ້ ຫຼືແມ້ແຕ່ມີຫຼາຍໆຄົນຂຽນອີເມວມາໃຫ້ເຮົາຢູ່ Outlook ໃຫ້ Copilot ສະຫຼຸບອີເມວໃຫ້ເຮົາວ່າ 100 ອີເມວນີ້ໃຫ້ສະຫຼຸບເນື້ອຫາຈຸດສຳຄັນໃຫ້ຂ້ອຍເປັນໜຶ່ງອີເມວໄດ້ບໍ່? ແນ່ນອນ Copilot ມັນກໍສະຫຼຸບເນື້ອຫາສັ້ນໆ ຈາກ 100 ອີເມວນັ້ນເປັນພຽງແຕ່ໜຶ່ງອີເມວສັ້ນໆ ໃຫ້ເຮົາອ່ານໄດ້ຢ່າງສະບາຍ. ນີ້ກໍຄືປະສິດທິຜົນສູງໃນການເຮັດວຽກຂອງ Copilot ຫຼືວ່າ Microsoft 365. ແນ່ນອນ ເມື່ອເຮົາຮູ້ເຖິງຄວາມສຳຄັນຂອງ AI ແລ້ວ, ພວກເຮົາທີ່ເປັນພໍ່ແມ່ຜູ້ປົກຄອງຄວນສະໜັບສະໜູນໃຫ້ລູກໆໄດ້ຮຽນ AI ໄດ້ຮຽນປັນຍາປະດິດ, ໄດ້ຮຽນຂຽນ coding, ຂຽນໂປຣແກຣມຄອມພິວເຕີ ຕັ້ງແຕ່ຕອນຍັງນ້ອຍໆເປັນຕົ້ນໄປ. Algorithmic Laos ສູນຮຽນຮູ້ຄອມພິວເຕີ, coding, IT, ເທັກໂນໂລຊີ ແລະ ນະວັດຕະກຳ, ສອນເດັກ, ສະໜັບສະໜູນໃຫ້ເດັກໄດ້ຮຽນຂຽນ coding ຕັ້ງແຕ່ຕອນອາຍຸ 6 ປີເປັນຕົ້ນໄປ ເພື່ອໃຫ້ເດັກນ້ອຍລາວໄດ້ມີຄວາມຮູ້ຄວາມສາມາດເທົ່າທຽມກັນກັບປະເທດຍີ່ປຸ່ນ, ປະເທດເກົາຫຼີໃຕ້, ປະເທດສິງກະໂປ ແລະ ປະເທດອື່ນໆທີ່ຈະເລີນໃນໂລກນັ້ນເອງ. ຄູເຊັງເຊື່ອໝັ້ນສະເໝີມາ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືແມ່ນການລົງທຶນໃສ່ການສຶກສາເພື່ອອະນາຄົດທີ່ດີຂອງລູກໆພວກເຮົານັ້ນເອງ. ຂໍຂອບໃຈ.